ເພິ່ນກໍອາສາພາມາເນາະພີ່ນ້ອງເນາະ. ເພາະວ່າມື້ນັ້ນບ່າວແອນມາບໍ່ເຫັນເພິ່ນ. ນີ້ແຫຼະ ກໍໄປ ອ້າຍເຂົ້າໄປທາງໃນເລີຍໄປ. ດຽວເລື່ອງລາວເປັນຈັ່ງໃດ ເຮົາກໍຊິຖາມເພິ່ນເນາະພີ່ນ້ອງ ວ່າທີ່ໄປທີ່ມາເປັນຈັ່ງໃດຫັ້ນແຫຼະເນາະ. ປັດຈຸບັນນີ້ເພິ່ນນອນຢູ່ແບບໃດເນາະ ຢູ່ບ່ອນເກົ່າບໍ່ ຫຼືວ່າຍ້າຍບ່ອນນອນໄປເລື້ອຍໆຫັ້ນແຫຼະເນາະພີ່ນ້ອງ. ນີ້ເດ້ ທຸກຄົນກໍອາດຈະຈຳໄດ້ດີເນາະພີ່ນ້ອງເນາະ. ດຽວມາເບິ່ງໜ້າຕາເພິ່ນກ່ອນ ເປັນຈັ່ງໃດເນາະພີ່ນ້ອງ ເຮົາກໍບໍ່ເຄີຍເຫັນຈັກເທື່ອ. ນີ້ເດ້ ໂອ້ ເຕົ້າ ເຮືອນຊານກໍມີບໍ່ ຫຼືບໍ່ມີເລີຍ? ບໍ່ມີ. ບໍ່ມີ. ພໍ່ກັບແມ່ເດ້ຊະ? ພໍ່ກັບແມ່ກໍຖິ້ມລະ. ພໍ່ຖິ້ມ ແມ່ກໍຖິ້ມ. ແລ້ວມາຢູ່ໃນນີ້ຈັກປີແລ້ວນີ້ນະ? ຍັງບໍ່ຮອດປີ. ຍັງບໍ່ຮອດປີ. ແຕ່ກ່ອນໄປຢູ່ໃນໃສຊະອ້າຍ? ໄປເລື້ອຍໆ ກໍຢູ່ຫັ້ນນະ. ຢູ່ໃສ? ຢູ່ຕາມຖຽງນາເພິ່ນ ບໍ່ໄດ້ມີບ່ອນຢູ່. ບໍ່ມີບ່ອນຢູ່. ເລ່ລ່ອນໄປແບບນີ້. ອໍ ແລ້ວຝົນຕົກອັນຢູ່ຈັ່ງໃດ ມັນຂາດເບິດລະຊະອັນນີ້ນະ. ແຕ່ລະມື້ນີ້ກິນເຂົ້າກິນນ້ຳກັບຫຍັງອ້າຍນີ້ ມີຂອງຢູ່ຂອງກິນຢູ່ບໍ່? ບໍ່ມີຂອງຢາກຂອງກິນເລີຍ. ບໍ່ມີຂອງຢາກຂອງກິນ. ອໍ ແລ້ວເຂົ້ານ້ຳຈຳປາເອົາມາແຕ່ໃສຊະກິນ? ກໍບໍ່ໄດ້ກິນລະ. ບໍ່ໄດ້ກິນເລີຍ. ອົດເອົາ. ມີແຕ່ອົດ. ອໍ ອົດເທື່ອໜຶ່ງຈັກມື້ອັນນີ້ນະ? ກະສອງມື້ເທື່ອໜຶ່ງ. ອໍ ສອງມື້ ເຮັດໄດ້ຈັ່ງຢູ່ໄດ້ອ້າຍ ບໍ່ໄດ້ເຈັບທ້ອງບໍ່? ບໍ່. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານໜອງສະພັງເນາະພີ່ນ້ອງ ເມືອງໄຊບູລີເນາະພີ່ນ້ອງເນາະ. ເຊິ່ງມື້ກ່ອນໆ ບ່າວແອນເດີນທາງ ຫຼືວ່າຜ່ານມາຫັ້ນແຫຼະເນາະພີ່ນ້ອງ ກະມີກະຕ໊ອບຄອບຄົວໜຶ່ງເນາະພີ່ນ້ອງ ຫຼັງຈາກທີ່ບ່າວແອນມາຖ່າຍຄລິບອອກໄປ ກໍມີຫຼາຍໆຄົນໃຫ້ຄວາມສົນໃຈເນາະພີ່ນ້ອງ ວ່າຢາກໃຫ້ບ່າວແອນນີ້ມາຖ່າຍທຳເບິ່ງອີກ ແລະ ເພິ່ນຢາກຮູ້ວ່າທີ່ໄປທີ່ມາເປັນຈັ່ງໃດ. ເຊິ່ງມື້ນີ້ກໍເລີຍເດີນທາງມາອີກເທື່ອໜຶ່ງເນາະພີ່ນ້ອງ. ມາມື້ໜ້າບໍ່ເຫັນໃຜ ເພິ່ນກໍເລີຍອາສາພາມາຫັ້ນແຫຼະພີ່ນ້ອງເນາະ. ດຽວເລື່ອງລາວເປັນຈັ່ງໃດ ຈະໄດ້ເຂົ້າໄປຖາມທາງອ້າຍລາວພຸ້ນແຫຼະເນາະພີ່ນ້ອງເນາະ. ອັນນີ້ກະທ່ອມນີ້ແຫຼະພີ່ນ້ອງເນາະ ທຸກຄົນຍັງຈຳໄດ້ບໍ່ເນາະພີ່ນ້ອງ ທີ່ບ່າວແອນຖ່າຍທຳໄປມື້ໜ້າຫັ້ນແຫຼະເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ກໍທາງອ້າຍເພິ່ນກໍອາສາພາມາເນາະພີ່ນ້ອງ. ເຊິ່ງມື້ນັ້ນບ່າວແອນຜ່ານມາ ແລ້ວບ່າວແອນມາຖ່າຍກະຕ໊ອບນີ້ເນາະພີ່ນ້ອງເນາະ ກໍມີ FC ຫຼາຍໆຄົນໃຫ້ຄວາມສົນໃຈວ່າ ໂອ້ ຢາກໃຫ້ບ່າວແອນກັບໄປເບິ່ງດູເທື່ອໜຶ່ງເນາະພີ່ນ້ອງເນາະ. ນີ້ເດ ເພິ່ນກໍພາມາສອງຄົນເລີຍເນາະ. ສະບາຍດີອ້າຍ. ສະບາຍດີເດີ. ນີ້ແຫຼະ ເພິ່ນກໍອາສາພາມາເນາະພີ່ນ້ອງເນາະ. ເພາະວ່າມື້ນັ້ນບ່າວແອນມາບໍ່ເຫັນເພິ່ນ. ນີ້ແຫຼະ ກໍໄປ ອ້າຍເຂົ້າໄປທາງໃນເລີຍໄປ. ດຽວເລື່ອງລາວເປັນຈັ່ງໃດ ເຮົາກໍຊິຖາມເພິ່ນເນາະພີ່ນ້ອງ ວ່າທີ່ໄປທີ່ມາເປັນຈັ່ງໃດຫັ້ນແຫຼະເນາະ. ປັດຈຸບັນນີ້ເພິ່ນນອນຢູ່ແບບໃດເນາະ ຢູ່ບ່ອນເກົ່າບໍ່ ຫຼືວ່າຍ້າຍບ່ອນນອນໄປເລື້ອຍໆຫັ້ນແຫຼະເນາະພີ່ນ້ອງ. ນີ້ເດ້ ທຸກຄົນກໍອາດຈະຈຳໄດ້ດີເນາະພີ່ນ້ອງເນາະ. ດຽວມາເບິ່ງໜ້າຕາເພິ່ນກ່ອນ ເປັນຈັ່ງໃດເນາະພີ່ນ້ອງ ເຮົາກໍບໍ່ເຄີຍເຫັນຈັກເທື່ອ. ນີ້ເດ້ ໂອ້ ເຕົ້າ ເພິ່ນຢູ່ໃນນີ້ເນາະ. ສະບາຍດີອ້າຍ. ໂອ້ ນີ້ແຫຼະເນາະພີ່ນ້ອງເນາະ. ເຮົາກໍມາເຫັນອ້າຍເພິ່ນເປັນເທື່ອແລກໆເນາະ. ມື້ໜ້າຂ້ອຍມາແລ້ວບໍ່ເຫັນເຈົ້າ. ອ້າຍຊື່ຈັ່ງໃດເນາະ? ຊື່ສິງ. ອ້າຍສິງ ອາຍຸຈັກປີແລ້ວ? 25. 25 ປີ. ໂອ້ ສະແດງວ່າຍັງເປັນນ້ອງບ່າວແອນໄດ໋ນີ້. ໄປທີ່ມາເປັນຈັ່ງໃດ ຈັ່ງໄດ້ມາຢູ່ໃນນີ້ ອັນນີ້ນະ? ຢູ່ນີ້ແຫຼະ. ບ້ານເຈົ້າຢູ່ໃນໃສຊະ? ຢູ່ໃນໜອງພັງແຫຼະ. ເຮືອນຊານກໍມີບໍ່ ຫຼືບໍ່ມີເລີຍ? ບໍ່ມີ. ບໍ່ມີ. ພໍ່ກັບແມ່ເດ້ຊະ? ພໍ່ກັບແມ່ກໍຖິ້ມລະ. ພໍ່ຖິ້ມ ແມ່ກໍຖິ້ມ. ຖິ້ມ. ແມ່ເພິ່ນໄປໃສຈັ່ງວ່າຖິ້ມອັນນີ້ນະ? ໂອ້ ຢູ່ໄທພຸ້ນ. ຢູ່ໄທພຸ້ນ. ອໍ ຄືພໍ່ກັບແມ່ນີ້ແຍກທາງກັນແຕ່ອາຍຸຈັກປີນີ້ນະ? ໂອ້ ຕັ້ງແຕ່ນ້ອຍໆ. ຕັ້ງແຕ່ເຈົ້າຍັງນ້ອຍໆ. ຈຳຄວາມໄດ້ຫຼືບໍ່ ຫຼືຍັງ? ຍັງ. ຍັງຈຳບໍ່ໄດ້. ຍັງຈຳບໍ່ໄດ້. ແລ້ວທີນີ້ເຈົ້າເຄີຍໄປໄທບໍ່? ຮະ? ເຄີຍໄປໄທ. ເຄີຍໄປໄທ ແລ້ວຈະກັບມາຫາພໍ່ບໍ່? ທາງອັນຂ້ອຍໄດ້ໄປຖາມໄທບ້ານນະ ແລ້ວກັບມາຫາພໍ່ ແລ້ວພໍ່ບໍ່ຮັບບໍ່ບັດນີ້ ຫຼືວ່າຈັ່ງໃດ? ພໍ່ບໍ່ຮັບ ແມ່ບໍ່ຮັບ. ເພິ່ນເປັນຈັ່ງໃດເພິ່ນຈຶ່ງບໍ່ຮັບອັນນີ້? ແລ້ວກໍເລີຍບໍ່ຮູ້ນຳເພິ່ນນະ. ໂດຍໆ ແລ້ວມາຢູ່ໃນນີ້ຈັກປີແລ້ວນີ້ນະ? ຍັງບໍ່ຮອດປີ. ຍັງບໍ່ຮອດປີ. ແຕ່ກ່ອນໄປຢູ່ໃນໃສຊະອ້າຍ? ໄປເລື້ອຍໆ. ກໍຢູ່ ຫັ້ນນະ. ຢູ່ໃສ? ຢູ່ຕາມຖຽງນາເພິ່ນ ບໍ່ໄດ້ມີບ່ອນຢູ່. ບໍ່ມີບ່ອນຢູ່. ເລ່ລ່ອນໄປແບບນີ້. ອໍ ແລ້ວຝົນຕົກອັນຢູ່ຈັ່ງໃດ ມັນຂາດເບິດແລ້ວຊະອັນນີ້ນະ. ຮະ? ບໍ່ໄດ້ໄປຢູ່ທາງພຸ້ນນະ. ໄປຢູ່ກະຕູບເພິ່ນບໍ່ລະ? ຕູບ. ອໍ ແລ້ວເຂົ້ານ້ຳຈຳປາກິນໃນໃສຊະອັນນີ້? ບໍ່ໄດ້ກິນໃສລະ. ບໍ່ໄດ້ກິນ. ເຮັດໃດຈັ່ງຢູ່ໄດ້ຊະ? ແຕ່ລະມື້ນີ້ກິນເຂົ້າກິນນ້ຳກັບຫຍັງອ້າຍນີ້? ມີຂອງຢູ່ຂອງກິນຢູ່ບໍ່? ບໍ່ມີຂອງຢາກຂອງກິນເລີຍ. ບໍ່ມີຂອງຢາກຂອງກິນ. ອໍ ແລ້ວເຂົ້ານ້ຳຈຳປາເອົາມາແຕ່ໃສຊະກິນ? ກໍບໍ່ໄດ້ກິນລະ. ບໍ່ໄດ້ກິນເລີຍ. ອົດເອົາ. ມີແຕ່ອົດ. ອໍ ອົດເທື່ອໜຶ່ງຈັກມື້ອັນນີ້ນະ? ກະສອງມື້ເທື່ອໜຶ່ງ. ປາ ສອງມື້ ເຮັດໃດຈັ່ງຢູ່ໄດ້ອ້າຍ? ບໍ່ໄດ້ເຈັບທ້ອງບໍ່? ບໍ່ເຈັບທ້ອງ. ອໍ ແລະອັນຫາຢູ່ຫາກິນນີ້ ຫາຫຍັງກິນເດ ອັນປັດຈຸບັນນີ້ນະ? ກະໄປຂຸດກະປູຫາໜໍ່ໄມ້ໄປຂາຍ. ຂຸດກະປູຫາໜໍ່ໄມ້ນີ້. ອໍ ແຍ່ໄຂ່ມົດແດງ. ຂາຍໄດ້ເທື່ອລະເທົ່າໃດ ອັນເທື່ອໜຶ່ງນະ? ກະແລ້ວແຕ່. ແລ້ວແຕ່ໄດ້ໜ້ອຍໄດ້ຫຼາຍ. ມີແຕ່ວ່າຂາຍໄປວັນໆ ພໍໄດ້ຊື້ເຂົ້າຊື້ນ້ຳເນາະ. ຫາໜໍ່ມົງໜໍ່ໄມ້ນີ້ໄປຫາທາງໃດອັນນີ້ນະ? ລົງທາງພຸ້ນລະ ລົງທາງປ່າພຸ້ນລະ. ກໍພໍໄດ້ບໍ່? ພໍໄດ້ຢູ່. ພໍໄດ້ ພໍໄດ້ຢູ່ພໍໄດ້ກິນເນາະ. ຄືມາຢູ່ໃນນີ້ຫະ ມາຢູ່ໃນດິນເພິ່ນບໍ່ ຫຼືດິນໃຜຊະນີ້? ດິນເພິ່ນ. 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 ແຕ່ວ່າເຈົ້ານີ້ບໍ່ມີດິນມີດອນເລີຍ? ບໍ່ມີ. ແຕ່ວ່າປັດຈຸບັນນີ້ ຢູ່ໃນນີ້ເນາະ. ຢູ່ໃນນີ້. ຍາມນອນເດ້ ອ້າຍຢູ່ຈັ່ງໃດອັນນີ້? ຝົນບໍ່ຮົ່ວໃສ່ບໍ່? ກໍຍາມແດດຫັ້ນແຫຼະ. ຍາມແດດ. ແລ້ວຝົນຕົກແລ້ວໄປຫຼົບຢູ່ໃສບັດນີ້? ຫຼົບໄປທາງພຸ້ນລະ. ເພື່ອນ ໄປຢູ່ຖຽງເພິ່ນ. ໄປຢູ່ຖຽງເພິ່ນພຸ້ນ. ຢູ່ຖຽງ. ເພິ່ນກໍໃຫ້ຢູ່ບໍ່? ໃຫ້ຢູ່. ເພິ່ນບໍ່ໄດ້ວ່າ? ບໍ່ໄດ້ວ່າຫຍັງດອກ. ກໍຄືໄດ້ຍິນຂ່າວວ່າແຖວບ້ານວ່າແຕ່ກ່ອນນະ ອ້າຍໄປຫາຢູ່ແຖວຫ້ວຍແຖວຮ່ອງບໍ່ ຫຼືວ່າແຖວຕົ້ນໄມ້ ຫາປຸກກະຕ໊ອບຢູ່ ເພິ່ນວ່າເພິ່ນໄປຫາເຫັດແລ້ວເພິ່ນເຫັນອີ່ຫຼີບໍ່? ໂດຍ ລາວວ່າ ໂອ້ຍ. ໂດຍ ໂດຍ ແລ້ວປັດຈຸບັນນີ້ກໍຍັງຢູ່ນີ້ບໍ່ ຫຼືຍ້າຍໄປອັນສ້າງກະຕ໊ອບຢູ່ບ່ອນອື່ນແລ້ວ? ຍັງຢູ່ນີ້ນະ. ຍັງຢູ່ບ່ອນນີ້. ເນາະ ພີ່ນ້ອງ ເພິ່ນກໍຢູ່ໃນນີ້ບ່ອນເກົ່າ. ເສື້ອຜ້າໜ້າແພນີ້ມີຈັກຊຸດອັນນີ້ນະ? ຊຸດດຽວຄາຄີງນີ້. ຊຸດດຽວນີ້. ອໍ ຊຸດດຽວຄາຄີງເນາະ. ຜົມກໍບໍ່ໄດ້ຕັດເນາະພີ່ນ້ອງ ຜົມກໍອາດຈະຊິຍາວໆແດ່ຈັກໜ້ອຍເນາະ. ໄຟຟືນເດ້ ໃຊ້ໃນໃຊ້ກາງຄືນມານີ້? ບໍ່ມີເລີຍ. ຢູ່ມືດເລີຍ. ມືດໆ. ປາ ຂີ້ເຂັບແມງງອດຢູ່ບໍ່ຕອດນະ. ຢ້ານຂີ້ເຂັບແມງງອດຕອດນີ້ແຫຼະ. ໂອ້ ເພິ່ນກໍຢູ່ມືດໆນີ້ເນາະພີ່ນ້ອງ. ບ່າວແອນມາມື້ນ່ະກໍນີ້ແຫຼະ ເພິ່ນຢູ່ໃນນີ້ແຫຼະ. ບ່ອນໜຶ້ງເຂົ້າໜຶ້ງນ້ຳກໍບໍ່ມີເລີຍ. ບໍ່ມີ. ອໍ ໄປແຖວບ້ານແລ້ວມີຄົນໃຫ້ບໍ່? ຄັນເຂົ້າໄປໃນບ້ານມີຄົນໃຫ້ຢູ່. ເພິ່ນໃຫ້ຫຼາຍເຕີບບໍ່ອ້າຍ? ບໍ່ ເທື່ອລະພັນ. ເທື່ອລະພັນ. ພໍໄດ້ກິນ. ຊີວິດເນາະ. ທາງບ່າວແອນໄດ້ໄປຖາມອັນທາງໄທບ້ານມາເມື່ອກີ້ນີ້ເນາະພີ່ນ້ອງ ເພາະວ່າມາແຕ່ກ່ອນບໍ່ເຫັນ ຫຼືວ່າບໍ່ພົບເພິ່ນຫັ້ນແຫຼະ. ເພິ່ນກໍວ່າພໍ່ກັບແມ່ໄດ້ແຍກທາງກັນຕັ້ງແຕ່ອ້າຍເພິ່ນອາຍຸຍັງນ້ອຍ ແລ້ວທີນີ້ທາງອ້າຍເພິ່ນຫັ້ນຈະກັບມາຫາພໍ່ ແລ້ວພໍ່ບໍ່ຮັບຈັ່ງຊີ້ນີ້ບໍ່ອ້າຍ? ແມ່ນ. ເປັນຈັ່ງໃດເພິ່ນຈຶ່ງວ່າບໍ່ຮັບ? ນີ້ເຮົາຂໍອະນຸຍາດຖາມເດີ. ບອກເພິ່ນໄປຕາມຕົງ. ຈຸດປະສົງຈັ່ງໃດເພິ່ນຈັ່ງບໍ່ຮັບອ້າຍ? ບໍ່ຮູ້ລະ. ບໍ່ຮູ້ ຫຼືວ່າເພິ່ນເປັນນຳມີຄອບຄົວໃໝ່ຢູ່ບໍ່ ເພິ່ນຈຶ່ງບໍ່ຮັບເຈົ້າ? ບໍ່ຮູ້ນຳເພິ່ນແຫຼະ ກໍບໍ່ຮູ້. ທາງອ້າຍລາວກໍເວົ້າບໍ່ຄ່ອຍເກັ່ງເນາະພີ່ນ້ອງເນາະ. ອາດຈະເປັນນຳເພິ່ນຍັງບໍ່ເຄີຍເຂົ້າກ້ອງຈັກເທື່ອນີ້ແຫຼະ. ກໍມີຄົນມາຖ່າຍແບບນີ້ບໍ່ ຫຼືຍັງບໍ່ເຄີຍມີ? ບໍ່ມີ. ຍັງບໍ່ມີເນາະ. ອາຍຸເພິ່ນກໍ 25 ປີເນາະພີ່ນ້ອງ. ແລ້ວກໍເພິ່ນເປັນຄົນສູ້ວຽກສູ້ງານເນາະພີ່ນ້ອງ. ສະພາບເພິ່ນກໍອາດຈະເບິ່ງແລ້ວກໍຊິແກ່ກວ່າບ່າວແອນໜ້ອຍໜຶ່ງເນາະ. ນີ້ ໄປ ອ້າຍອອກມາເບິ່ງພີ້ ອອກມາພີ້ເນາະພີ່ນ້ອງ. ໃຫ້ເພິ່ນພາເລາະ ຍາມນອນນີ້ຄືບໍ່ມຸງດີໆຊະອ້າຍ ອັນນີ້ນະ. ອັນນີ້ມັນ ຜ້າມັນຂາດແລ້ວນະ. ເອີ ຄືບໍ່ເອົາສັງກະສີໂຕນີ້ຂຶ້ນໄປມຸງຢູ່ພີ້? ອັນນີ້ແອ້ມເທິງ. ອັນນີ້ເອົາແອ້ມທາງຂ້າງ. ແມ່ນ ແອ້ມບັງລົມ. ບັງລົມ. ບັງລົມ. ທາງນີ້ກໍເປັນຜ້າກະແຕະເນາະ. ອັນນີ້ບໍ່ບ່ອນເຈົ້າເຜົາໄຮ່ອ້ອຍນະ? ແມ່ນ ໆ. ເພິ່ນໃຫ້ເດືອນເທົ່າໃດນະ? ເດືອນໜຶ່ງ 700,000 ປາຍ. 700,000. ເຮັດຫຍັງໃຫ້ເພິ່ນນີ້? ຂຸດລັກຮົ້ວບໍ່ ຫຼືວ່າຈັ່ງໃດນີ້? ບໍ່ໄດ້ຂຸດແລ້ວ ເຜົາ. ມີແຕ່ເຜົາ ຢ້ານງົວເຂົາກິນນີ້ບໍ່? ແມ່ນ. ຈັກເດືອນແລ້ວເຈົ້າເຜົານີ້ນະ? ຕັ້ງແຕ່ປູກ. ຕັ້ງແຕ່ປູກມາເລີຍ. ແມ່ນ. ເອີ ປັດຈຸບັນນີ້ກໍ ໂອ້ ບໍ່ແມ່ນ 3 ເດືອນ 4 ເດືອນແລ້ວຈັກນີ້ເນາະ. ເອີ 3-4 ເດືອນແລ້ວໄດ໋ນີ້. ເອີ ຄືວ່າມີລົດຖີບ ເອົາລົດຖີບມາໄຖນະ? ຢືມເພິ່ນມາ. ຢືມເພິ່ນມາ. ຢືມເຂົາເຈົ້າ. ເອີ ຢືມເພິ່ນມາເນາະ ເພິ່ນກໍຈະອາໄສຢູ່ໃນນີ້ເນາະພີ່ນ້ອງເນາະ. ຍາມຝົນຕົກເພິ່ນກໍຈະອອກໄປຢູ່ບ່ອນອື່ນເນາະພີ່ນ້ອງ ແຕ່ວ່າຍາມແດດເພິ່ນຈະກັບມາຢູ່ບ່ອນເກົ່ານີ້ຄືເກົ່າເນາະພີ່ນ້ອງ. ໂອ້ ຊີວິດເນາະພີ່ນ້ອງ ຈະຄ້າຍໆທັງອ້າຍແກ້ວເຈົ້າຫາ ອ້າຍແກ້ວກັບນ້ອງອາເບີຍ. ທາງນ້ອງອາເບີຍກໍເລ່ລ່ອນຢູ່ຕາມປ່າຕາມດອນໄປນະ ຂຶ້ນຕົ້ນໄມ້ ນອນໃນຕົ້ນໄມ້. ເພິ່ນຢ້ານຜີ ເພິ່ນວ່າ ເພິ່ນຂຶ້ນໄປນອນໃນຕົ້ນໄມ້ອັນນັ້ນນະ. ເພິ່ນນອນໃນຕາລ່າງແລ້ວເພິ່ນບໍ່ຫານນອນ ເພິ່ນວ່າ. ເຈົ້າກໍຢ້ານຢູ່ບໍ່ຜີ? ບໍ່ຢ້ານເດ້. ບໍ່ຢ້ານບໍ່? ເປັນຈັ່ງໃດຈັ່ງວ່າບໍ່ຢ້ານ? ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ນອນຜູ້ດຽວນີ້ກໍບໍ່ມີກອກໆແກກໆບໍ່ຊະ? ບໍ່ມີ. ຄັນຂ້ອຍນອນຜູ້ດຽວຂ້ອຍບໍ່ກ້າເດ້ ນອນຜູ້ດຽວນີ້ ຂ້ອຍຢ້ານເດ້ຂ້ອຍ. ໂດຍສະເພາະແມ່ນອັນນີ້ບໍ່ແໜ້ນແຮງ ຕີຕຶ້ມໆ ສັງກະສີຕີຕຶ້ມໆ ນອນບໍ່ຫຼັບເບິດຄືນອັນນີ້. ຄືວ່າຍ້າຍລົງໄປຢູ່ພຸ້ນດຽວນີ້ ມີກະຕ໊ອບບໍ່ຢູ່ລຸ່ມກໍໄດ້? ບໍ່ມີນະ. ຂ້າງນີ້ເດ້ ຂ້າງນີ້ມີກະຕ໊ອບ ບ່ອນເຮົາບວກສີອອກ. ອໍ ກະຕ໊ອບຕົວນີ້. ເອີ ຄິດວ່າຍ້າຍໄປເຮັດກະຕ໊ອບທາງລຸ່ມແລ້ວ ບໍ່ແມ່ນເນາະ. ເຂົ້າມີຈັກໂລຕອນນີ້ນະ? ບໍ່ມີເລີຍ. ບໍ່ໄດ້ມີເລີຍ. ບໍ່ມີ. ອໍ ບໍ່ມີເຂົ້າມີນ້ຳເລີຍ. ບໍ່ໄດ້ໄປຂໍກິນໃນເຮືອນພໍ່ບໍ່ຊະ? ບໍ່ໄດ້ ໄປ. ໄປເພິ່ນກໍເຄີຍໃຫ້ບໍ່ ຫຼືວ່າເພິ່ນມີລູກໃໝ່ແລ້ວເພິ່ນບໍ່ຄ່ອຍສົນໃຈເຮົາ? ແລ້ວແຕ່ເພິ່ນນະ. ຊີວິດນີ້ແຫຼະເນາະພີ່ນ້ອງ. ຈັກຊິວ່າຈັ່ງໃດ ທາງອ້າຍເພິ່ນກະເປັນຄົນເວົ້າບໍ່ຄ່ອຍເກັ່ງນຳແດ່ເນາະພີ່ນ້ອງ. ດຽວມື້ໜ້າມື້ໃນພຸ້ນແຫຼະ ທາງເຮົາກະຊິໄດ້ເຂົ້າມາຫາທາງອ້າຍເພິ່ນ. ເຂົ້າມານີ້ ອັນເຈົ້າຈະຢູ່ໃນໃສ? ຢູ່ໃນໂຮງງານໃຫຍ່. ໂຮງງານໃຫຍ່ໃນຫັ້ນບໍ່? ອໍ ໄປຢູ່ນຳໃຜໃນຫັ້ນນະ? ນຳພໍ່ລຸງ. ເພິ່ນຍາມໃນຫັ້ນບໍ່? ຍາມໃນຫັ້ນ. ໄປຢູ່ນຳ ລປພ. ເຂົາແຫຼະ ເຂົາເບິ່ງ. ໃສ່ເຮັດຫັ້ນເຮັດນີ້ ແລ້ວພໍໄດ້ກິນເຂົ້າ ພໍໄດ້ກິນເຂົ້າກິນນ້ຳໄປວັນໆນັ້ນແຫຼະ. ເອີ ຢູ່ໃນໂຮງງານອິນເດຍນີ້ແຫຼະ. ອາໄສໄປຢູ່ນຳເພິ່ນແຫຼະ ອາໄສກິນເຂົ້າກິນນ້ຳ. ກິນເຂົ້າກິນນ້ຳວັນໆໄປນີ້ແຫຼະ. ແຕ່ລະມື້ກໍບັນເທົາຊີວິດເພິ່ນກໍຢູ່ໃນໂຮງງານອິນເດຍຫັ້ນແຫຼະ. ຄືມື້ນີ້ກໍໄດ້ໝາກກ້ວຍຫວີໜຶ່ງເດ້. ລົງໄປຊື້ມື້ກີ້ນີ້ກໍ ຊື້ກ້ວຍຫວີໜຶ່ງເນາະ. ຫວີຈັກພັນນະ ຊື້ກ້ວຍນະ? ຫວີ 10,000. 10,000. ກິນຕ່າງເຂົ້າເນາະ ກິນໝາກກ້ວຍຕ່າງເຂົ້າ. ປາໂທ້ ຄືບໍ່ມີໄຮ່ມີນາເລີຍເນາະ ອາໄສຢູ່ເລ່ລ່ອນຕາມປ່າຕາມດອນມາຊີ້ເນາະພີ່ນ້ອງ. ຄ້າຍໆນ້ອງອາເບີຍເພິ່ນຫັ້ນແຫຼະນີ້. ນ້ອງອາເບີຍກັບອ້າຍແກ້ວ ອ້າຍແກ້ວກໍຫາຢູ່ຕາມໄປຊີ້ແຫຼະ ລາວວ່າ ທໍ່ແຕ່ວ່າລາວມີຄອບຄົວ ມີລູກ ແຕ່ວ່ານ້ອງອາເບີຍຢູ່ຜູ້ດຽວ ເດັກນ້ອຍອາຍຸ 14 ປີ ອັນນັ້ນພັດ ບໍ່ແມ່ນໄປເຫັນທີແລກໆ ຂຶ້ນຢູ່ໃນເຄືອຈານ ຢູ່ໃນເຄືອຈານ. ບາງຄົນກໍເຮັດເອົາແທ້ ແລ້ວກໍຂຶ້ນໄປນອນຫັ້ນ ແລ້ວກໍຕີໄມ້ໃສ່ ແລ້ວກໍນອນຢູ່ເທິງພຸ້ນ. ແຕ່ວ່າປັດຈຸບັນນີ້ຫັ້ນ ລາວມີບ່ອນຢູ່ບ່ອນເຊົາແລ້ວ ທາງຜູ້ໃຫຍ່ໃຈດີເພິ່ນຊື້ດິນຊື້ດອນໃຫ້ ເຮັດເຮືອນເຮັດຊານໃຫ້ ເຂົ້າໄຟຟ້າໃຫ້ ຫຼາຍສິ່ງຫຼາຍຢ່າງແລ້ວເພິ່ນໄດ້ກັນນະ. ຖ້າວ່າອ້າຍຢາກໄດ້ນີ້ ອ້າຍຢາກໄດ້ຫຍັງ ລະຫວ່າງເຂົ້າກັບບ່ອນຢູ່ນີ້ ຢາກໄດ້ຕົວໃດ? ຖ້າໃຫ້ເລືອກນີ້ ເອົາແນວກິນກ່ອນ. ຈະເອົາຕົວໃດກ່ອນ? ເອົາເຂົ້າກ່ອນ. ເອົາເຂົ້າກ່ອນ. ຈັ່ງໃດຈັ່ງວ່າຈະເອົາເຂົ້າກ່ອນ ເອົາມາໜຶ້ງກິນນີ້ບໍ່? ກໍຄືຫວດຫຍັງກໍບໍ່ມີບໍ່? ສະຫຼຸບແລ້ວຕອນນີ້ນະ ບໍ່ມີຫຍັງແນ່. ລອງໄລ່ມາເບິ່ງດູ ສຽມມີບໍ່? ສຽມກໍບໍ່ມີ. ບອກເພິ່ນ ບໍ່ມີຫຍັງກໍບອກເພິ່ນ. ບໍ່ມີ. ພ້າກໍບໍ່ມີ. ບໍ່ມີ. ໝໍ້ໜຶ້ງໝໍ້ແກງກໍບໍ່ມີ. ບໍ່ມີ. ອໍ ແລ້ວຍາມເຮົາໄປຂຸດກະປູເດ້ ໄປເອົາໃນໃສ ຈະໄປຂຸດ? ໄປຢືມຂອງເພິ່ນ. ອໍ ຢືມເພິ່ນ ບາດແລ້ວກໍເອົາມາສົ່ງໝົດຄືນ. ແມ່ນ. ມີແຕ່ຢືມເນາະ. ຈັກໜ້ອຍເຫັດປວກອອກ ໄປຫາເຫັດປວກອີກແລ້ວເນາະ. ຝົນຕົກຄືນວານນີ້ໄປຢູ່ໃນໃສ? ບໍ່ໄດ້ໄປການອຶ່ງບໍ່? ບໍ່ໄດ້ໄປ. ບໍ່ມີໂຄມເນາະ. ຝົນຕົກເພິ່ນກໍໄປລີ້ນອນຢູ່ກະທ່ອມທາງໄທບ້ານເພິ່ນພຸ້ນແຫຼະເນາະ ພີ່ນ້ອງເນາະ. ກໍນີ້ແຫຼະ ມື້ໜ້າເດີ ເຮົາຊິມາຢ້ຽມຢາມໃໝ່ເດີ. ເພາະວ່າອັນນີ້ກໍມີ FC ແນະນຳມາ ວ່າຢາກໃຫ້ບ່າວແອນໄປຖ່າຍອີກເທື່ອໜຶ່ງ ເພິ່ນວ່າ. ເພາະວ່າມື້ກ່ອນໆເຮົາເດີນທາງມາ ຈັກເຮົາມາແຕ່ວຽກພຸ້ນແຫຼະ ແລ້ວເຮົາມາ ແລ້ວເຮົາເຫັນ ແລ້ວເຮົາລົງມາຖ່າຍ. ເພິ່ນກໍເລີຍວ່າ ໂອ້ ບ່າວແອນ ໄປຖ່າຍເບິ່ງອີກດູວ່າ ສະພາບຄອບຄົວເຮືອນຊານເພິ່ນເປັນຈັ່ງໃດວ່າ. ກໍເລີຍມາ ມາກໍເລີຍບໍ່ເຫັນເຈົ້າມື້ກີ້ນີ້ນະ. ທາງອ້າຍລາວກໍເລີຍໂທວ່າ ເຫັນລາວແລ້ວວ່າ ກໍເລີຍນຳມາອີກເທື່ອໜຶ່ງ ກັບມາອີກຮອບໜຶ່ງນີ້ແຫຼະ. ບາງທີມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍອີ່ຫຼີຫັ້ນນະ ກໍຄືທີ່ເພິ່ນເວົ້າມາ ກໍບໍ່ຮູ້ວ່າເພິ່ນຊິຊ່ວຍແທ້ບໍ່. ເຮົາກໍມາຕາມຈຸດປະສົງຂອງເພິ່ນໄດ໋ນີ້. ຈັ່ງໄດ໋ວ່າ ໂອ້ ຂອງຕົວະຈັ່ງຊັ້ນຈັ່ງຊີ້ ອັນນີ້ເຮົາກໍບໍ່ໄດ້ຕົວະ ເພາະວ່າເງິນກໍເງິນຢູ່ຖົງຜູ້ໃຫຍ່ເພິ່ນ. ອັນນີ້ກໍແລ້ວແຕ່ບຸນວາສະໜາອີກເດ້ ຫຼັງຈາກທີ່ເພິ່ນໄດ້ເຫັນໜ້າເຈົ້າ ວ່າເພິ່ນຊິຊ່ອຍບໍ່. ເພາະວ່າຄົນທີ່ເຮົາໄປສຳພາດມາກໍຫຼາຍຄົນ ແຕ່ກໍຂຶ້ນກັບບຸນວາສະໜາ. ບາງຄົນກໍໄປສຳພາດປັບເທື່ອດຽວກໍໄດ້ຄົບທຸກສິ່ງທຸກຢ່າງ. ບາງຄົນກໍເຮົາທ່ຽວເຂົ້າໄປຕະຫຼອຍ ຕະຫຼອຍ ຕະຫຼອຍ ນ້ຳມັນລົດເຮົາຈົນໝົດ ເທົ່າໃດຖັງກໍບໍ່ໄດ້ຫຍັງກໍມີ ພໍໄດ້ແຕ່ເຂົ້ານ້ຳຈຳປາ ພໍໄດ້ຢູ່ໄດ້ກິນ ແບບນີ້. ກໍບໍ່ໄດ້ມີຫຍັງຫຼາຍເດີ ກໍມື້ໜ້າພຸ້ນເດີ ເຮົາຊິມາຢ້ຽມຢາມໃໝ່ເດີ. ສະບາຍດີອ້າຍ ຍົກມືແດ່. ເນາະ ພີ່ນ້ອງ ທາງອ້າຍລາວກໍເປັນຄົນເວົ້າບໍ່ຄ່ອຍເກັ່ງແດ່ເນາະ. ນີ້ແຫຼະບ່ອນຢູ່ບ່ອນເຊົາທາງເພິ່ນກໍໄດ້. ມື້ນະເຮົາມາເນາະພີ່ນ້ອງ ບໍ່ເຫັນເພິ່ນ ກໍບໍ່ລົບກວນເພິ່ນກ່ອນ ເພາະວ່າເຮົາກໍຈະມີເບີທາງອ້າຍເພິ່ນ ດຽວມີຫຍັງເຮົາກໍຈະຕິດຕໍ່ມາທາງເພິ່ນນີ້ແຫຼະເນາະພີ່ນ້ອງເນາະ. ໂດຍ ໂດຍ ເພາະວ່າເພິ່ນກໍແນະນຳ ແລ້ວເພິ່ນກໍມາ ພາມາຮອດເຖິງທີ່ ພາມາປະສານງານ ນີ້ແຫຼະ ສະພາບເຮືອນຊານກໍສ່ຳເຫັນນີ້ແຫຼະເນາະອ້າຍເນາະ. ແມ່ນໆໆ ຂາດເຂີນກໍ ໂອ້ ຫຼາຍຢ່າງເນາະ. ຫຼາຍຢ່າງແຫຼະ ທຸກຢ່າງເລີຍຊະ ເວົ້າວ່າຊັ້ນຊະ. ທຸກຢ່າງ ມີແຕ່ອາໄສໝໍ້ແຫກແຕ່ກະໂປະ ເພິ່ນຜູ້ຢູ່ໃນໂຮງງານແຫຼະເນາະ. ແຕ່ລະມື້ກໍຢູ່ນັ້ນ ເຮັດ ເພິ່ນໃຊ້ນັ້ນໃຊ້ນີ້ ເພິ່ນກໍໄປເຮັດ ພໍໄດ້ກິນບັນເທົາຊີວິດເພິ່ນໄປວັນໆນັ້ນແຫຼະ. ຄືເຂົ້ານ້ຳຈຳປານີ້ອາໄສກິນນຳເພິ່ນເນາະ. ໃຊ້ ມື້ເພິ່ນກໍໃຫ້ກິນ ເຮັດວຽກນຳເພິ່ນ ແລະ ເຂົາກໍອີ່ຕົນນີ້ແຫຼະ ເຂົ້າໄປໃນບ້ານກໍບາງທີກໍຜູ້ນີ້ກໍໃຫ້ ຢູ່ຂອງກິນ ບ່ອນຮ້ານເພິ່ນເດ້ ຮ້ານເຂົ້າປຽກນະ. ໂອ້ ຮ້ານທີ່ເຮົາໄປຖາມມາເມື່ອກີ້ຫັ້ນບໍ່? ແມ່ນ ຮ້ານເພິ່ນແຫຼະ. ໂອ້ ກໍເບິ່ງແຍງກັນໄປແຫຼະ. ເວົ້າງ່າຍໆກໍເອົາແຮງແລກກິນຫັ້ນແຫຼະເນາະ. ແມ່ນ ເຮັດວຽກເຮັດງານໃສ່ເພິ່ນ ເພິ່ນກໍໃຫ້ເຂົ້າມາກິນເນາະ. ມື້ກໍໄດ້ຈີ່ລໍ ມື້ກໍໄດ້ໜໍ່ໄມ້. ທຸກຢ່າງ 20,000 ນະ. ໜ້ອຍຫຼືຫຼາຍກໍ 20,000 ພໍໄດ້ຊື້ເຂົ້າຕົ້ມຂະໜົມກິນ. ມື້ນີ້ກໍໄດ້ກ້ວຍຫວີໜຶ່ງ. ກໍພໍດີເຈົ້າມາແລ້ວກໍພາເຈົ້າມາເບິ່ງ ແລ້ວຈະມາສວນທາງກັບເຈົ້າເດ້. ກໍຈະມາໂທຫາເຈົ້າ. ຄືອັນເທົ່າທີ່ເພິ່ນເວົ້າຫາກໍແມ່ນຄວາມຈິງເນາະ ວ່າພໍ່ກັບແມ່ແຍກທາງກັນນະເນາະ. ແມ່ນ ແມ່ນເດ້ ຖາມເພິ່ນ ຮູ້ດີ ເພິ່ນມາຢູ່ພີ້ກ່ອນນະ. ເຮົາຫາກໍອອກມາຄືກັນ. ກໍຄືວ່າພໍ່ກັບແມ່ລາວເລີກລາກັນນີ້ແຕ່ອາຍຸລາວຈັກປີຊະພໍ່? ໂອ້ຍ ບໍ່ແມ່ນຈະນ້ອຍ ຍັງນ້ອຍແລ້ວຫວາ. ຍັງບໍ່ຈັກຄວາມບໍ່? ຫາກເກີດຢູ່ບ້ານໜອງພັງ ບໍ່ສິງ. ເກີດຢູ່ບ້ານໜອງພັງຢູ່ບໍ່? ຄືທາງແມ່ລາວເວົ້າສູ່ຟັງເມື່ອກີ້ນີ້ວ່າ ພໍ່ແມ່ແຍກທາງແຫຼະ ໄປຢູ່ໄທວ່າ ແລ້ວກັບມາອີກມາຫາພໍ່ວ່າ ແລ້ວກັບມາວ່າພໍ່ບໍ່ຮັບວ່າ ພໍ່ກໍມີລູກໃໝ່ຫັ້ນນະ. ແບບນີ້ທາງແມ່ລາວເວົ້າສູ່ຟັງ. ມີແຕ່ລູກທັງເມຍເບິດ. ແມ່ນ ມີແຕ່ລູກທັງເມຍເບິດ ທາງພຸ້ນນະ. ໂດຍ ກໍນີ້ແຫຼະເນາະພີ່ນ້ອງ ດຽວມື້ໜ້າມື້ໃນເຮົາຈະມາອັບເດດເບິ່ງເນາະ. ບາງທີມີຜູ້ໃຫຍ່ຢາກຊ່ວຍຫັ້ນແຫຼະ. ໂດຍ ໂດຍ ເອົາ ຊ່ອຍກັນໄປ. ໂດຍ ເຮົາກໍເຫັນ ສະພາບເພິ່ນແລ້ວກໍ ໂອ້ ເອັນດູສົງສານ ໂດຍ ຄືກັບອ້າຍແກ້ວກັບນ້ອງອາເບີຍ ເຮົາກໍຍັງບໍ່ລືມຢູ່ ທັງອ້າຍແກ້ວກັບນ້ອງອາເບີຍ ກໍເຮົາໄປຊ່ອຍທີແລກໆ ຢູ່ເມືອງຊົນບູລີ. ນອນຕາມເຄືອໄມ້ ເຮົາລົງໃນເຟສຢູ່ ຫາກຈະມີຄົນເຫັນຢູ່ດອກ ຄົນແຊໄປຫຼາຍຢູ່ໃນເຟສນີ້. ຈັ່ງໃດກໍຂໍຂອບອົກຂອບໃຈທັງອ້າຍເພິ່ນ ແລະກໍກັບພໍ່ເພິ່ນເນາະ ໂດຍ ທີ່ອາສາພາມາອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍເຮົາຂໍໂຕກັບພຸ້ນເດີອ້າຍເດີ. ມື້ໜ້າພຸ້ນແຫຼະ ເຮົາຊິມາຢ້ຽມມາຢາມໃໝ່ເນາະ ພີ່ນ້ອງ. ກໍຄ່ຳແລ້ວເດ້. ໂດຍ ກັບກ່ອນ ເມື່ອກີ້ນີ້ກໍກຳລັງຮອດເຮືອນພໍດີ ກໍພໍດີເຈົ້າແຊັດມາ ແລ້ວກໍເລີຍມາອີກເທື່ອໜຶ່ງເນາະ ພີ່ນ້ອງ. ກໍເມືອກ່ອນ ທາງເພິ່ນກໍນີ້ແຫຼະ ຢູ່ຕາມນີ້ເນາະ ພີ່ນ້ອງເນາະ. ໂດຍ ໂດຍ ຂອບອົກຂອບໃຈທາງອ້າຍຄືກັນເນາະ. ໂດຍ ກັບຄືກັນເຮົາກັນເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພຸ້ນແຫຼະ ມື້ໜ້າມື້ໃນເນາະ ພີ່ນ້ອງ ບ່າວແອນຈະມາອັບເດດອີກເທື່ອໜຶ່ງເນາະ ວ່າຊິເປັນຈັ່ງໃດ. ໂດຍ ໂດຍ.